ສະບາຍດີເນາະ ເພື່ອນໆຊາວອອນລາຍທັງຫຼາຍເນາະ, ມື້ນີ້ເຮົາຊິມານຳພາພໍ່ແມ່ພີ່ນ້ອງ ເພື່ອນໆເຟສບຸກ ຫຼືວ່າຢູທູບເນາະ ມາເບິ່ງໝາກຖົ່ວ ໝາກຖົ່ວຊີວະພາບເນາະ, ໝາກຖົ່ວປອດສານພິດ ປູກແບບບໍ່ໄດ້ໃສ່ປຸ໋ຍໃສ່ຫຍັງ ທຳມະຊາດແທ້ໆເລີຍນີ້. ເບິ່ງເອົາໝາກມັນ ໂອ້ ບໍ່ແມ່ນໝາກມັນ ໝາກຖົ່ວ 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 50 ຂ້າງ. ເບິ່ງເອົາ ເບິ່ງເອົາ ຢູ່ທາງໃນພຸ້ນ ເຫັນບໍ່ ໝາກຖົ່ວ ເບິ່ງເອົາ. ໝາກຖົ່ວປອດສານພິດເດີນີ້ເດີ ບໍ່ໄດ້ໃສ່ສານເຄມີ 1,000,000 ເປີເຊັນ ເວັ້ນແຕ່ວ່າມັນຊິມານຳແນວມັນ ບໍ່ແມ່ນແນວມັນ ແນວໝາກຖົ່ວ. ເບິ່ງເອົາ ເບິ່ງເອົາ ເບິ່ງໝາກໝາກຖົ່ວ ໝາກຖົ່ວ ຖົ່ວປອດສານເຄມີ. ວ່າຊິບໍ່ຖ່າຍແລ້ວລະ ເກັບໄປໄດ້ສ່ວນໜຶ່ງລະ. ອົດຢາກໃຫ້ອັນເພື່ອນໆເຮົາເບິ່ງນຳບໍ່ໄດ້ ກໍເລີຍຍົກເອົາໂທລະສັບມາຖ່າຍໃຫ້ເບິ່ງຊະ. ນີ້ຄືໝາກຖົ່ວທີ່ປູກໄວ້ ຖົ່ວປອດສານພິດແທ້ໆລະນີ້. ເບິ່ງໝາກເອົາ ເບິ່ງໝາກ ເບິ່ງໝາກ. ວ່າຊິບໍ່ຖ່າຍແລ້ວ ອົດຖ່າຍບໍ່ໄດ້ ເຫັນໝາກມັນເຮັດສວຍໆຢູ່ເວີຍ. ດຽວຊິເອົາລົງຢູທູບນຳ. ຄລິບນີ້ບໍ່ຕ້ອງໄປຕັດຕໍ່ຫຍັງມາກມາຍ ຖ່າຍໃຫ້ເບິ່ງກັນສົດໆເລີຍ ໝາກຖົ່ວນະ. ຄືປູກເອງເນາະ ປູກເອງກິນ ປູກເອງກິນເອງ ເກັບເອງ. ໝາກຖົ່ວລອບໆນະ. ເກັບໄປໄດ້ສ່ວນໜຶ່ງລະ ກຳໜຶ່ງສອງກຳລະ ເລີຍໂທລະສັບມາຖ່າຍໃຫ້ເພື່ອນໆເຮົາໄດ້ເບິ່ງນຳ ເພື່ອຊິເປັນແຮງບັນດານໃຈ ເພື່ອຢາກປູກໄວ້ກິນເນາະ. ເຮົາເຮັດເອງກິນເອງເນາະ ເຮົາບໍ່ຕ້ອງໄປໃສ່ສານເຄມີ. ເຮົາປູກໜ້ອຍດຽວໜຶ່ງກໍພໍກິນ. ນີ້ເຮົາປູກໝາກຖົ່ວ 50 ຂ້າງນີ້ນະ ເກັບໄດ້ເທື່ອລະ 4-5 ໂລ ກໍຊິບໍ່ໃຫ້ມັນໄດ້ຈັ່ງໃດ ກໍເບິ່ງໝາກມັນເຮັດໄດ້ສວຍ ກໍເບິ່ງນີ້ ໄດ້ເບິ່ງແລ້ວກໍເພື່ອໄດ້ແຮງບັນດານໃຈເນາະ ກໍເອົາໄປປູກໄວ້ກິນເນາະ. ຖົ່ວປູກໃສ່ໂພນນະ ນີ້ນະ ໂພນດຽວນີ້ 50 ຂ້າງ ປູກໄວ້ກະວ່າຊິໃຫ້ມັນໄດ້ເກັບຕຳບັດອັນກ່ຽວເຂົ້າພໍດີເນາະ ກໍພໍດີເນາະ ເຂົ້າກໍຊິເປັນຕາກ່ຽວລະ ອັນນີ້ເຂົ້ານາ. ນີ້ລົດໄຖນະ ລົດໄຖຈອດ ໄຖຈອດ. ເຂົ້ານາ ເຂົ້າເມັດນ້ອຍ. ອັນນີ້ລະແມ່ນໝາກຖົ່ວທີ່ເກັບມາໄດ້ສ່ວນໜຶ່ງ. ມື້ນີ້ບໍ່ໄດ້ເອົາເປົາມາ ເອົາໝວກຮອງ ກໍເລີຍໄດ້ປາຫົວໂລ້ນຕາກແດດມື້ນີ້ ປາຫົວລ້ອນ ບໍ່ແມ່ນຫົວໂລ້ນ. ອັນນີ້ເຂົ້າເມັດໃຫຍ່ ອັນນັ້ນໃຫ້ໄດ້ເຂົ້າເມັດນ້ອຍ. ອັນນີ້ລະເຂົ້າເມັດໃຫຍ່ ເຂົ້າມາຕັ້ງແຕ່ນີ້ນະ ເຈົ້າເອີ້ນເຂົ້າອີ່ຫຍັງບຸ ຊິໄດ້ຕັ້ງຊື່ໃຫ້ໃໝ່ ເຂົ້າລາວກາງ ມັນເມັດໃຫຍ່ ມີນາທົ່ງດຽວນີ້ລະ ໃສ່ເຂົ້າເມັດໃຫຍ່ນະ. ຝົນບໍ່ມີ ອີ່ຕົນເຂົ້າຢູ່ ເຂົ້າກໍບໍ່ງາມ ບໍ່ມີຝົນໃສ່. ລົງມາຖົ່ວຕໍ່ ເກດແລ້ວເນາະ. ເກດລົງມາຖົ່ວນຳກັນພີ່ນ້ອງ. ອັນນີ້ຄືໝາກຖົ່ວທີ່ເຮົາເກັບແລ້ວເນາະ. ໝາກຖົ່ວ 50 ຂ້າງ ໄດ້ໜ້ອຍໄດ້ຫຼາຍປານໃດເນາະ. ຊຸດນີ້ມັນຊິໄດ້ຈັກກິໂລນີ້ນະ? ບໍ່ຢູ່ແລ້ວ 5 ໂລບາດນີ້ ຮອບນີ້. ຄືໝາກຖົ່ວ 50 ຂ້າງທີ່ປູກໄວ້ ບໍ່ໄດ້ໃສ່ປຸ໋ຍຈັກເມັດ ບໍ່ໄດ້ໃສ່ສານເຄມີວ່າຊັ້ນເຖາະ ຄືປູກປະໄວ້ແບບທຳມະຊາດ ປູກໃສ່ໂພນເນາະ. ມີໂພນຂ້າງນາ ໂພນຫົວນາກໍວ່າແມ່ນ. ເອົາ ໄວ້ສ່ຳນີ້ເນາະ ຄລິບນີ້ເນາະ. ມັກຄລິບນີ້ກໍຢ່າລືມກົດໄລກົດແຊເນາະ ເພື່ອເປັນກຳລັງແຮງໃຈໃຫ້ກັບຂ້າພະເຈົ້າດາວກະຈາຍເນາະ ວ່າໄດ້ສ້າງຄລິບຕໍ່ໄປອີກ. ຫຼືວ່າຝາກໄປກົດຕິດຕາມ ເຂົ້າໄປເບິ່ງຄລິບຢູ່ໃນຢູທູບເດີ ແລ້ວກໍໄປກົດຕິດຕາມຊ່ອງເມືອງລາວມັກມ່ວນເດີ ຝາກກັນໄວ້ນຳເນາະ ເພື່ອຜູ້ຢາກເບິ່ງຄລິບນຳເນາະ ຊິໄດ້ຝາກກົດໄລກົດຕິດຕາມນຳເດີເນາະ. ສຳລັບຄລິບນີ້ເນາະ ບາຍບາຍ.